າຍດີທ່ານຜູ້ຊົມທຸກຄົນ ທຸກເພດທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ນີ້ແມ່ນລາຍການຂອງຄົນລາວອົບພະຍົບຢູ່ປະເທດສະຫະລັດອາເມລິກາ ສົ່ງເຖິງຄົນລາວເຮົາທຸກຄົນຢູ່ທົ່ວໂລກ, ໂດຍສະເພາະຜູ້ເປັນປະຊາຊົນຢູ່ໃນເມືອງລາວ ແມ່ນພວກເຮົາຄຶດຮອດຄຶດເຖິງເປັນພິເສດ. ເຖິງຕອນນີ້ມີຄວາມຈຳເປັນໄດ້ຢູ່ຫ່າງໄກກັນ ຄົນລະທີບຄົນລະແດນ, ແຕ່ກໍຢ່າລືມ ພວກເຮົາທຸກຄົນກໍເປັນທ້າວແກ້ວທ້າວຄຳ ແລະ ເປັນນາງແກ້ວນາງຄຳຂອງຊາດລາວ ແລະ ຂອງເມືອງລາວ. ບັນພະບຸລຸດລາວເພິ່ນໄດ້ສອນພວກເຮົາໃຫ້ຮັກຫໍ່ໂຮມກັນ, ເພາະທຸກຄົນເປັນຄົນລາວ ແລະ ເມືອງລາວເປັນຂອງຄົນລາວທຸກຄົນ. ເພາະສະນັ້ນ ຖ້າຈະເວົ້າເລື່ອງວຽກຂອງຊາດ, ຂອງບ້ານ, ຂອງເມືອງ ກໍໃຫ້ມາຊ່ອຍກັນຄົນລະໄມ້ຄົນລະມື, ຢ່າໜິ່ງກັນ ແລະ ຫ້າມເຮັດຜູ້ດຽວ. ບັດນີ້ຂໍແນະນຳ ຂ້າພະເຈົ້າ ສີໃບ ສົນທະນີ ຖືກເລືອກໃຫ້ເປັນໂຄສົກຜູ້ທຳອິດ ມາເປີດລາຍການໃໝ່ໃສ່ຊື່ວ່າ ລາວ PPF. ຄະນະຜູ້ຈັດທຳທຸກຄົນກໍມີເປົ້າໝາຍອັນດຽວກັນ ຄືເພື່ອຊາດລາວ, ເພື່ອເມືອງລາວອັນເປັນທີ່ຮັກ. ແຕ່ພວກເຮົາກໍເປັນມືໃໝ່ ແລະ ນີ້ກໍເປັນເທື່ອທຳອິດທີ່ໄດ້ມາເຮັດວຽກຮ່ວມກັນ, ເລີຍຍັງບໍ່ທັນຮູ້ຜົນງານຈະຢູ່ໃນລະດັບໃດ. ຖ້າທ່ານໄດ້ຊົມເບິ່ງແລ້ວ ກໍຢ່າລືມສົ່ງຄວາມຄິດເຫັນໃຫ້ພວກເຮົາຮູ້ ເພື່ອຈະໄດ້ປັບປຸງແກ້ໄຂໃຫ້ດີຂຶ້ນ. ລາຍການລາວ PPF ນີ້ ກະກັນວ່າສ່ວນໃຫຍ່ຈະເວົ້າເລື່ອງທີ່ກ່ຽວກັບຊາດລາວ ແລະ ເມືອງລາວ ຫຼື ປະເທດລາວ, ແຕ່ຈະເບິ່ງໃນແງ່ທີ່ບໍ່ເຄີຍເບິ່ງມາກ່ອນ. ໃຫ້ທຸກຄົນເຂົ້າໃຈວ່າ ຖ້າເວົ້າເຖິງຊາດ ແມ່ນເວົ້າເລື່ອງຄົນ ແລະ ຖ້າເວົ້າເຖິງປະເທດ ແມ່ນເວົ້າເລື່ອງຜືນແຜ່ນດິນ. ມີບາງຕອນກໍຈະມີການເລົ່າເປັນເລື່ອງ ເພື່ອໃຫ້ຄົນລາວໃນປັດຈຸບັນໄດ້ຮູ້ບັນຍາກາດຂອງເມືອງລາວສະໄໝເກົ່າ ກ່ອນປີ ຄ.ສ. 1975 ວ່າເປັນຄືແນວໃດ, ແຕ່ຈະຕັ້ງຢູ່ໃນຫຼັກຂອງຄວາມເປັນຈິງ ແລະ ຈະເນັ້ນໜັກໄປໃນທາງທັດສະນະສຶກສາ ແລະ ສ້າງສັນ. ນອກນີ້ແລ້ວ, ມີບາງເທື່ອກໍຈະໄດ້ເວົ້າເລື່ອງທົ່ວໄປຂອງຄົນຊາດອື່ນ ແລະ ເລື່ອງຂອງປະເທດອື່ນໆ ທີ່ໄດ້ເຂົ້າມາກ່ຽວຂ້ອງກັບລາວ. ຈຶ່ງຫວັງວ່າທ່ານຜູ້ຊົມທຸກຄົນທຸກເພດທຸກໄວຈະສະໜັບສະໜູນລາຍການໃໝ່ລາວ PPF. ກ່ອນຈະເລີ່ມລາຍການ, ທຳອິດກໍຂໍເອີ້ນຫາຄົນລາວທຸກຄົນທີ່ຢູ່ໃນເມືອງລາວດຽວນີ້, ໂດຍສະເພາະຜູ້ເປັນຊາຍໜຸ່ມ ຫຼື ຍິງໜຸ່ມທີ່ຫ້າວຫັນ ແລະ ເປັນອະນາຄົດຂອງຊາດ. ການທີ່ເອີ້ນຫາກໍເພາະພວກທ່ານໄດ້ເກີດໃໝ່ໃຫຍ່ລຸນ ແລະ ເຊື່ອແນ່ວ່າພວກທ່ານໄດ້ຮູ້ໄດ້ຮຽນທຸກຢ່າງ, ລວມທັງປະຫວັດສາດລາວນຳພັກ ແລະ ລັດ, ຈົນທຸກຄົນສະຫຼາດສ່ອງໃສໝົດແລ້ວ. ແຕ່ຍ້ອນວ່າພວກເຮົາໄດ້ຢູ່ໄກ, ກໍເລີຍບໍ່ໄດ້ເຫັນຕອນພວກທ່ານໃຫຍ່ກ້າໜ້າບານໃນລະບອບໃໝ່ສັງຄົມນິຍົມຄອມມິວນິດ. ມາຮອດຕອນນີ້ ພວກທ່ານເຄີຍຄິດຈັກເທື່ອແດ່ບໍ່ວ່າ ເລື່ອງທີ່ພັກ ແລະ ລັດເອົາມາສອນພວກທ່ານນັ້ນເປັນຄວາມຈິງທັງໝົດບໍ່? ຄົບຖ້ວນບໍ່? ແລະ ເຊື່ອຖືໄດ້ບໍ່? ການທີ່ໄດ້ຕັ້ງຄຳຖາມດັ່ງນີ້ ກໍເປັນເພາະເຖິງຕອນນີ້ພວກທ່ານຈະຢູ່ໃນເມືອງລາວ, ສ່ວນພວກລາວອົບພະຍົບແມ່ນຢູ່ນອກເມືອງລາວ ແລະ ຍ້າຍກັນຢູ່ໃນຫຼາຍໆປະເທດ. ເບິ່ງແລ້ວຄືຢູ່ໄກກັນຄົນລະຊີກໂລກ. ແຕ່ຢ່າລືມ, ໃນຕອນໜຶ່ງພວກລາວອົບພະຍົບແມ່ນເປັນຝ່າຍຂວາ ແລະ ເຄີຍເປັນປະຊາຊົນລາວ, ເຄີຍຢູ່ໃນເມືອງລາວ, ທັງຍັງໄດ້ຜ່ານເສິກເສືອເໜືອໃຕ້ໃນເມືອງລາວມາແລ້ວ. ເວົ້າແທ້ໆ, ພວກລາວອົບພະຍົບນີ້ແມ່ນເປັນນັກສະແດງໂຕຈິງ ຢູ່ໃນເຫດການທີ່ເກີດຂຶ້ນໃນເມືອງລາວ ຈົນກາຍເປັນປະຫວັດສາດທີ່ພັກ ແລະ ລັດໄດ້ແຕ້ມແຕ່ງ ແລະ ເອົາມາສອນພວກທ່ານນັ້ນລະ. ຈຶ່ງສະເໜີໃຫ້ພວກທ່ານເບິ່ງລາຍການລາວ PPF ເພື່ອຈະໄດ້ປຽບທຽບໃສ່ກັບສິ່ງທີ່ພວກທ່ານໄດ້ຮຽນຮູ້ນຳພັກ ແລະ ລັດ. ຕໍ່ໄປນີ້ກໍຂໍເອີ້ນຫາຄົນລາວຢູ່ນອກປະເທດລາວໃນທົ່ວໂລກ ທີ່ກຳລັງເບິ່ງລາຍການຂອງພວກເຮົາຢູ່ໃນຕອນນີ້. ການທີ່ເອີ້ນຫາກໍເພາະເຫັນມີຄົນລາວອົບພະຍົບເຮົາຈຳນວນໜຶ່ງໄດ້ເກີດຄວາມຢ້ານເລື່ອງເກົ່າເລື່ອງຫຼັງຂອງເມືອງລາວ. ມີບາງຄົນຢ້ານຫຼາຍຈົນຄຸມຕົວເອງບໍ່ໄດ້ ແລ້ວກໍໄປຫ້າມຄົນອື່ນ ຫຼືບໍ່ກໍໄປຮ້າຍຄົນອື່ນ ບໍ່ໃຫ້ເວົ້າຕ້ອງເລື່ອງເກົ່າເລື່ອງຫຼັງ ເພາະມີຄວາມເຊື່ອວ່າ ນຸ່ງເສື້ອລາຍໝາເຫົ່າ ຖ້າເອົາຄວາມເກົ່າມາເລົ່າແລ້ວຈະຜິດກັນ. ຈຶ່ງຂໍສະເໜີໃຫ້ຜູ້ທີ່ຍັງມີຄວາມຢ້ານຫຼາຍຢູ່ນີ້ ໄດ້ຕຽມໃຈໜ້ອຍໜຶ່ງ, ເພາະໃນລາຍການຂອງພວກເຮົາຈະມີຫຼາຍຕອນໄດ້ເລົ່າເຖິງເລື່ອງເກົ່າເລື່ອງຫຼັງຂອງເມືອງລາວ, ແຕ່ບໍ່ໄດ້ມີເຈດຕະນາຈະເລົ່າເພື່ອຢາກໃຫ້ຄົນລາວເຮົາຜິດຖຽງກັນ. ເພື່ອຊ່ອຍລົດຄວາມຢ້ານ, ຈຶ່ງສະເໜີໃຫ້ຜູ້ທີ່ຢ້ານຫຼາຍນີ້ ອົດທົນ, ຕັ້ງໃຈຟັງລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ, ເພາະບາງເທື່ອເລື່ອງເກົ່າເລື່ອງຫຼັງກໍເປັນບົດຮຽນທີ່ດີທີ່ສຸດ ທີ່ຈະຊ່ອຍພວກເຮົາໃຫ້ຮູ້ຈັກປັບປ່ຽນໂຕເອງໃຫ້ເປັນຄົນແບບໃໝ່, ທັງບໍ່ຢ້ານອີກ, ເພາະປີນີ້ແມ່ນ ຄ.ສ. 2017 ແລ້ວ. ເສິກຢູ່ອິນໂດຈີນ ທຸກຝ່າຍກໍໄດ້ເຊັນກັນໃຫ້ຍຸຕິລົງຕັ້ງແຕ່ປີ ຄ.ສ. 1975 ພຸ້ນ. ມາຮອດປີນີ້ກໍເປັນເວລາໄດ້ 40 ກວ່າປີແລ້ວ. ຄິດວ່າດົນນານສົມຄວນ ພໍຢຸດເຊົາຄວາມຢ້ານນັ້ນໄດ້ແລ້ວ, ເພາະບໍ່ເປັນປະໂຫຍດອັນໃດ. ວ່າບໍ່ເຊື່ອກໍໃຫ້ລອງເຊົາຢ້ານເບິ່ງ, ແລ້ວຈະຮູ້ສຶກປອດໂປ່ງໃຈ ແລະ ເປັນອິດສະຫຼະຫຼາຍຂຶ້ນ, ສ່ຳກັບໄດ້ຍົກຂອງໜັກໆອອກຈາກເອິກ. ອີກອັນໜຶ່ງກໍລອງວາດພາບເບິ່ງ, ຖ້າພວກເຮົາບໍ່ເວົ້າເລື່ອງເກົ່າເລື່ອງຫຼັງ, ເຮັດແນວໃດພວກລູກລາວຫຼານລາວ ທີ່ເກີດໃໝ່ໃຫຍ່ລຸນຢູ່ໃນເມືອງລາວ ແລະ ຢູ່ນອກເມືອງລາວທຸກມື້ນີ້ ຈຶ່ງຈະຮູ້ວ່າເປັນຍ້ອນຫຍັງຄົນລາວຈຶ່ງແຕກແຍກກັນ? ເປັນຫຍັງຄົນລາວຝ່າຍຂວາທີ່ເຄີຍຢູ່ເມືອງລາວ ເຄີຍຍ້ອງເມືອງລາວວ່າເປັນເມືອງຮັ່ງເມືອງມີ ແລະ ມັກເວົ້າສະເໝີວ່າ ໂຕຮັກເມືອງລາວ ແລະ ພ້ອມແລ້ວທີ່ຈະສະຫຼະຊີວິດເລືອດເນື້ອໃຫ້ເມືອງລາວ. ແຕ່ເປັນຫຍັງຈຶ່ງພາກັນແລ່ນໜີປະເມືອງລາວ ໄປເປັນຄົນລາວອົບພະຍົບ ທີ່ແສນທຸກທໍລະມານຢູ່ບ້ານເພິ່ນເມືອງທ່ານ? ແລະ ໄດ້ຫຼາຍຟ້າຫຼາຍປີແລ້ວ ກໍຍັງບໍ່ຍອມກັບຄືນໄປຢູ່ເມືອງລາວອີກ? ຫຼືວ່າຄົນລາວຝ່າຍຂົວນີ້ ໄດ້ຂາຍຊາດ, ຂາຍບ້ານ, ຂາຍເມືອງໃຫ້ຊາດອື່ນ ຄືພັກ ແລະ ລັດໄດ້ກ່າວຫາໃຫ້ນັ້ນແທ້ບໍ່? ເພື່ອບໍ່ໃຫ້ເປັນການເສຍເວລາ, ຕໍ່ໄປນີ້ຈະຂໍເຂົ້າສູ່ລາຍການທີ່ຈະເອົາມາເວົ້າໃນມື້ນີ້. ຫົວຂໍ້ທຳອິດຂອງລາຍການລາວ PPF ໄດ້ໃສ່ຊື່ເປັນພາສາລາວວ່າ ຝ່າຍຂົວ ແລະ ພາສາຕ່າງປະເທດ. ພາສາອັງກິດແມ່ນ The Right and the Foreign Language. ພາສາຝຣັ່ງແມ່ນ Le droit et la langue étrangère. ໃນລາຍການນີ້ ມີບາງເທື່ອກໍຈະໄດ້ເວົ້າພາສາຕ່າງປະເທດອອກໄປນຳ, ເພາະໃນປັດຈຸບັນ ຄົນຊາດໜຶ່ງຈຳເປັນຕ້ອງໄດ້ຮູ້ຫຼາຍໆພາສາເພື່ອຄວາມຢູ່ລອດ. ແຕ່ກໍບໍ່ເປັນຫ່ວງ, ຈະມີການແປໄປພ້ອມ. ສ່ວນໃຫຍ່ຈະໄດ້ເວົ້າພາສາຝຣັ່ງ ເພາະເມືອງລາວເຄີຍຢູ່ກັບຝຣັ່ງມາກ່ອນ. ຈຶ່ງຢາກເອີ້ນຫາຄົນລາວຜູ້ທີ່ຢູ່ເມືອງຝຣັ່ງຕອນນີ້ ເພາະພວກເຮົາຢູ່ອາເມລິກາບໍ່ຄ່ອຍຈະໄດ້ໃຊ້ພາສາຝຣັ່ງທຸກມື້. ດັ່ງນັ້ນ, ຖ້າເຫັນວ່າພວກເຮົາມີສຽງພ້ຽນ ແລະ ຜິດພາດ, ກໍຢ່າລືມໂທລະສັບມາເຕືອນໄດ້. ຍິນດີຮັບຟັງ. ສ່ວນພາສາອັງກິດ, ທາງພວກເຮົາກໍຈະພະຍາຍາມເຕັມທີ່, ແຕ່ຈະເປັນສຽງຂອງຄົນລາວມາຢູ່ອາເມລິກາ, ບໍ່ແມ່ນສຽງຄົນລາວທີ່ເກີດ ແລະ ໃຫຍ່ໃນອາເມລິກາ. ການທີ່ໄດ້ຍົກເອົາເລື່ອງຝ່າຍຂົວ ແລະ ພາສາຕ່າງປະເທດຂຶ້ນມາເວົ້າກ່ອນ ກໍເປັນເພາະເລື່ອງນີ້ ຖ້າຟັງແຕ່ຊື່ຊື່ໆ ກໍບໍ່ເຫັນວ່າຈະມີຄວາມສຳຄັນອັນໃດ. ມີຫຼາຍຄົນແຮ່ງໄປຄິດວ່າເປັນເລື່ອງໄຮ້ສາລະ ບໍ່ມີປະໂຫຍດ. ແຕ່ວ່າຖ້າເບິ່ງເລິກເຂົ້າໄປແລ້ວ ກໍຈຶ່ງເຫັນວ່ານີ້ເປັນເຫຍື່ອລາຄາຖືກໆ ທີ່ແກ້ວເໜືອໄດ້ເກາະໃສ່ຂໍເບັດ ແລ້ວຫຼອກລໍ້ ແລະ ອອຍເອົາປະຊາຊົນລາວໄປເປັນແນວລາວ ແລ້ວກໍໃຊ້ໃຫ້ກັບຄືນມາທຳລາຍເຈົ້າຊີວິດທີ່ເປັນເຈົ້າປົກຄອງໂຕເອງ. ສຸດທ້າຍມາ ກໍເປັນດັ່ງທຸກຄົນຮູ້ແລ້ວ, ຝ່າຍຂົວໄດ້ຖືກຫະໃຫ້ໜີອອກຈາກເມືອງລາວ ແລ້ວກໍໄດ້ກາຍມາເປັນພວກລາວອົບພະຍົບຢູ່ຕ່າງແດນຈົນມາຮອດທຸກມື້ນີ້. ຂໍຖາມທຸກຄົນໃນຕອນນີ້ວ່າ ມີຜູ້ໃດຢາກຮູ້ແດ່ບໍ່ວ່າ ເຫຍື່ອລາຄາຖືກໆ ທີ່ແກ້ວເໜືອໃຊ້ນັ້ນ ແມ່ນເປັນແນວໃດກັນແທ້? ຖ້າຜູ້ໃດສົນໃຈກໍຂໍເຊີນຟັງຕໍ່. ກ່ອນອື່ນກໍໃຫ້ຮູ້ວ່າ ຄົນລາວເຮົາໄດ້ແຕກແຍກກັນເປັນເວລາດົນນານ ແລະ ເປັນຫຼາຍກຸ່ມຫຼາຍຝ່າຍ. ດັ່ງນັ້ນ, ເພື່ອບໍ່ໃຫ້ຄົນລາວທີ່ເກີດໃໝ່ໃຫຍ່ລຸນ, ບໍ່ວ່າຈະຢູ່ໃນເມືອງລາວ ຫຼື ຈະຢູ່ນອກເມືອງລາວ ເກີດສັບສົນ, ຈຶ່ງຂໍໃຫ້ທຸກຄົນເຂົ້າໃຈເປັນສະເໝີພາບກັນວ່າ ຖ້າໄດ້ຍິນເວົ້າວ່າ ຝ່າຍຊ້າຍ ຫຼື ແນວລາວ, ກໍແມ່ນເວົ້າເຖິງກຸ່ມຄົນລາວທີ່ນິຍົມແກ້ວເໜືອ ແລະ ມັກລັດທິຄອມມິວນິດ. ປັດຈຸບັນນີ້, ພວກນີ້ໄດ້ອາໄສຢູ່ບົນພື້ນແຜ່ນດິນລາວ, ທັງມີອຳນາດ ແລະ ຕັ້ງລັດຖະບານທີ່ເອີ້ນໂຕເອງວ່າ ພັກ ແລະ ລັດ. ສ່ວນຝ່າຍຂວາ ຫຼື ຝ່າຍລາຊະອານາຈັກລາວ ແມ່ນໝາຍເຖິງກຸ່ມຄົນລາວທີ່ມັກເສລີ ແລະ ເຄີຍມີເຈົ້າຊີວິດປົກຄອງ. ໃນຕອນນີ້ ພວກຝ່າຍຂວາແມ່ນຢູ່ນອກປະເທດລາວ ແລະ ສ່ວນໃຫຍ່ໄດ້ຖືສັນຊາດຂອງປະເທດທີ່ຕົນອາໄສຢູ່. ຍ້ອນດັ່ງນີ້ ຈຶ່ງມັກຖືກເອີ້ນອີກວ່າ ພວກລາວນອກ ຫຼື ພວກລາວອົບພະຍົບ. ບັດນີ້ຂໍກັບຄືນເຂົ້າເລື່ອງຝ່າຍຂວາ ແລະ ພາສາຕ່າງປະເທດ ທີ່ເປັນຫົວຂໍ້ໃຫຍ່ຂອງລາຍການລາວ PPF ໃນມື້ນີ້. ໃນອະດີດ, ຕອນທີ່ຝ່າຍຊ້າຍ ແລະ ຝ່າຍຂວາກຳລັງຕໍ່ສູ້ກັນຢູ່ນັ້ນ, ຝ່າຍຊ້າຍ ຫຼື ແນວລາວທີ່ໂຕນໜີໄປຮ່ວມມືກັບແກວເໜືອ ໄດ້ໂຄສະນາຊວນເຊື່ອ ຄືໄປເປົ່າຫູປະຊາຊົນລາວ ເພື່ອຫາຄະແນນສຽງໃຫ້ໂຕເອງ, ທັງຍ້ອງໂຕເອງອີກວ່າ ມີແຕ່ແນວລາວເດີ້ທີ່ເປັນຄົນຮັກຊາດແທ້ ເພາະຮຽນແຕ່ພາສາລາວ. ສ່ວນຝ່າຍຂວາແມ່ນພວກຂາຍຊາດ ເພາະເຮີແຕ່ພາສາຕ່າງປະເທດ, ຄືສົ່ງເສີມລູກຫຼານໃຫ້ຮຽນແຕ່ພາສາຝຣັ່ງ, ຍ້ອນວ່າພວກນີ້ມີເຈົ້າຊີວິດທີ່ມັກຝຣັ່ງ ແລະ ຢາກເປັນຂີ້ຂ້າຝຣັ່ງ. ປະຊາຊົນລາວໃນສະໄໝນັ້ນ ເມື່ອໄດ້ຍິນແນວລາວເວົ້າດັ່ງນີ້, ທຳອິດກໍບໍ່ຢາກເຊື່ອ ແລະ ເກີດລັງເລໃຈ. ແຕ່ຫຼັງຈາກໄດ້ຍິນເລື້ອຍໆ ແລະ ໄດ້ຍິນທຸກມື້ທຸກມື້, ກໍເລີຍເກີດຄວາມເຊື່ອຂຶ້ນ ແລ້ວກໍໄປຮ່ວມມືກັບແນວລາວ, ໂດຍສະເພາະພວກປະຊາຊົນທີ່ຢູ່ຕິດກັບຊາຍແດນແກວ. ຄຳກ່າວຫາຂອງແນວລາວທີ່ເວົ້າວ່າ ເຈົ້າຊີວິດ ແລະ ຝ່າຍຂວາມັກຢາກເປັນຂີ້ຂ້າຝຣັ່ງ ບໍ່ເປັນຄວາມຈິງ, ຈຶ່ງໄດ້ສ້າງແຜໃຫຍ່ໃຫ້ຝ່າຍຂວາ ຈົນກາຍເປັນເຮື້ອຮັງຈົນຮອດທຸກມື້ນີ້. ປົວປານໃດກໍບໍ່ຫາຍຈັກເທື່ອ. ໝາຍຄວາມວ່າ ໄດ້ຫຼາຍຟ້າຫຼາຍປີແລ້ວ, ຝ່າຍຂວາກໍຍັງມີຄວາມຄຽດຢູ່ນັ້ນ. ເຖິງຕອນນີ້ຝ່າຍຂວາ ຫຼື ຄົນລາວອົບພະຍົບຈະມິດງຽບຢູ່, ແຕ່ສ່ວນທາງໃນແມ່ນມີແຕ່ຄວາມບໍ່ດີໃຈ ທີ່ຖືກກ່າວຫາແບບບໍ່ເປັນທຳ. ທຸກມື້ນີ້ມີຄົນລາວອົບພະຍົບຫຼາຍຄົນ ຕ້ອງການຢາກປົວແຜໂຕເອງ, ທັງຢາກຮູ້ຄວາມຈິງຄືກັນອີກວ່າ ເປັນຫຍັງເຈົ້າຊີວິດ ແລະ ຝ່າຍຂວາ ຈຶ່ງສົ່ງເສີມການຮຽນພາສາຝຣັ່ງ ຖ້າບໍ່ມັກເປັນຂີ້ຂ້າຝຣັ່ງ ດັ່ງທີ່ແນວລາວກ່າວຫາໃຫ້ນັ້ນ? ໃນລາຍການມື້ນີ້ ພວກເຮົາມາຊອກຫາຄວາມຈິງເພື່ອຕອບຄຳຖາມອັນນີ້. ຄວາມຈິງແລ້ວ, ໃນສະໄໝນັ້ນ, ແນວລາວເປັນຄົນມີແຕ່ຄວາມຝັນ, ບໍ່ມັກຮຽນຮູ້ອັນໃດ ແລະ ມັກຕິແຕ່ຄົນອື່ນ. ຖ້າເວົ້າເປັນພາສາຕະຫຼາດກໍແມ່ນ ແນວລາວເປັນຄົນຂີ້ຄ້ານ. ຄວາມຂີ້ຄ້ານນີ້ໄດ້ເປັນຈຸດອ່ອນຂອງແນວລາວທີ່ແກວເໜືອມັກຫຼາຍ. ເພາະຄົນມີລັກສະນະແບບນີ້ ສອນງ່າຍ, ບອກໄດ້ໃຊ້ຟັງ. ຖ້າມີຄົນໄປຍົວະໄປເຍົ້າແດ່ໜ້ອຍໜຶ່ງ ກໍແມ່ນລືມຄີງໂລດ, ຈົນບໍ່ຮູ້ວ່າໂຕເອງແມ່ນໃຜຊ້ຳ. ເມື່ອແກວເໜືອຮູ້ຈຸດອ່ອນຂອງແນວລາວດັ່ງນີ້, ຈຶ່ງສອນແນວລາວໃຫ້ເປັນນົກແກ້ວ. ຕົວຢ່າງ, ເມືອງລາວເປັນເອກະລາດອອກຈາກຝຣັ່ງພໍແຮງແລ້ວ, ແຕ່ແກວເໜືອກໍສອນກົງກັນຂ້າມໃຫ້. ເມື່ອສອນແລ້ວ, ແກວເໜືອກໍທົດສອບແນວລາວວ່າຈະຂະໜາດໃດ. ແລ້ວກໍເປັນໄປດັ່ງທີ່ໄດ້ຄາດຄະເນໄວ້ທຸກຢ່າງ, ຄືແນວລາວໄດ້ຫຼັບຫູຫຼັບຕາເວົ້ານຳກົ້ນແກວເໜືອໂລດ, ໂດຍບໍ່ເສຍເວລາຄິດຕຶກຕອງອັນໃດເລີຍ. ຄືແນວລາວໄດ້ເວົ້າວ່າ ເມືອງລາວບໍ່ໄດ້ເອກະລາດແທ້ອັນໃດດອກ, ເພາະມີເຈົ້າຊີວິດມັກເປັນຂີ້ຂ້າຝຣັ່ງ. ເມື່ອແກວເໜືອໄດ້ຍິນແລ້ວກໍພໍໃຈ, ແລ້ວກໍຂອດສ່ຽວເປັນສະຫາຍກັບແນວລາວ. ຕໍ່ຈາກນັ້ນ, ແກວເໜືອກໍສັ່ງໃຫ້ແນວລາວໄປເປົ່າຂ່າວໂຄສະນາຊວນເຊື່ອວ່າ ຝ່າຍຂົວເປັນພວກຂາຍຊາດ, ຄືແຫ່ກັນຮຽນແຕ່ພາສາຝຣັ່ງ, ເພາະມັກເປັນຂີ້ຂ້າຝຣັ່ງ. ແນວລາວໄດ້ກ່າວຫາຝ່າຍຂົວໜ້າຕາເສີຍ, ບໍ່ມີຫຍັງອາຍອີກ. ຊ້ຳບໍ່ພໍກໍຍັງຄິດອີກວ່າ ໂຕນີ້ເກັ່ງ, ນຸທາງດ່າຝ່າຍຂົວ. ນີ້ບໍ່ແມ່ນຄິດລ້າໆເດີ້. ແນວລາວຍັງແລ່ນໄປອອກສຽງວິທະຍຸ ຢູ່ຫາດນ້ອຍແດ່, ຢູ່ປັກກິ່ງແດ່, ດ່າເຈົ້າຊີວິດລາວທຸກມື້ທຸກມື້ ວ່າບໍ່ຢາກເປັນເອກະລາດ ເພາະມັກເປັນຂີ້ຂ້າຝຣັ່ງ, ຈຶ່ງສົ່ງເສີມນັກຮຽນໃຫ້ຮຽນແຕ່ພາສາຝຣັ່ງ. ມາຮອດຕອນນີ້, ທຸກຄົນກໍພໍເຫັນແລ້ວວ່າ ແນວລາວເຖິງຈະຍ້ອງຕົວເອງວ່າຮັກຊາດ, ຈົນໃສ່ເປັນຊື່ຕົວເອງເພື່ອໃຫ້ຄົນຈື່ເປັນປະຈຳວ່າ ແນວລາວຮັກຊາດ, ໄດ້ຍິນແລ້ວຄືມ່ວນແທ້ໆ, ແຕ່ຄວາມເປັນຈິງແລ້ວກໍເປັນແຕ່ປາກເປົ່າຊື່ໆ, ເພາະບໍ່ມີຄວາມເຂົ້າໃຈຖືກຕ້ອງອັນໃດ, ໂດຍສະເພາະເລື່ອງຊາດ, ເລື່ອງບ້ານ, ເລື່ອງເມືອງແລ້ວແມ່ນບໍ່ມີເລີຍ. ຄຳວ່າເຂົ້າໃຈຖືກຕ້ອງນີ້ ພາສາອັງກິດແມ່ນ the right understanding, ພາສາຝຣັ່ງແມ່ນ la bonne compréhension ທີ່ເປັນສິ່ງສຳຄັນ ແລະ ເປັນພື້ນຖານຂອງສັງຄົມ. ແລະ ຍ້ອນແນວລາວເຂົ້າໃຈບໍ່ຖືກຕ້ອງນີ້ ກໍຈຶ່ງເຮັດແຕ່ແນວບໍ່ຖືກຕ້ອງອີກ ແບບເຂົ້າປ່າໄປເລີຍ. ບັດນີ້ມາເວົ້າເລື່ອງແນວລາວເປັນຄົນແບບໃດຈຶ່ງເຂົ້າໃຈບໍ່ຖືກຕ້ອງ. ເພື່ອຢາກໄດ້ຄຳຕອບ ກໍມາຮູ້ຈັກລະບົບການສຶກສາຂອງເມືອງລາວໃນສະໄໝເກົ່າເສຍກ່ອນ ວ່າເປັນຄືແນວໃດ ແລະ ມີບັນຍາກາດແບບໃດ. ບັດນີ້ກໍຂໍໃຫ້ທຸກຄົນພາກັນຖອຍຫຼັງກັບຄືນຫາສະໄໝທີ່ເມືອງລາວຍັງມີເຈົ້າຊີວິດປົກຄອງ ເພື່ອຈະໄດ້ຮູ້ຄວາມເປັນຈິງ. ລະບົບການສຶກສາຢູ່ເມືອງລາວໄດ້ເລີ່ມຂຶ້ນໃນທ້າຍປີ ຄ.ສ. 1953 ຫຼັງຈາກທີ່ປະເທດລາວເຮົາໄດ້ເປັນເອກະລາດອອກຈາກການຄວບຄຸມຂອງຝຣັ່ງແລ້ວ. ກ່ອນໜ້ານັ້ນ ເມືອງລາວແມ່ນຖືກຝຣັ່ງຄຸມ. ເຈົ້າຊີວິດລາວກໍພະຍາຍາມເຕັມທີ່, ແຕ່ເຮັດຫຍັງບໍ່ໄດ້ຫຼາຍ ເພາະຖືກຈຳກັດຂອບເຂດ. ບັດນີ້ຖ້າຜູ້ໃດບໍ່ຮູ້ວ່າເມືອງລາວເຮົາໄດ້ເປັນເອກະລາດມື້ໃດແທ້ ກໍຂໍລຶ້ມຄືນໃຫ້ຟັງວ່າ ເມືອງລາວໄດ້ເປັນເອກະລາດສົມບູນເປັນທາງການໃນວັນທີ 22 ເດືອນ 10 ຫຼື ເດືອນຕຸລາ ປີ ຄ.ສ. 1953 ແລະ ໃຫ້ທຸກຄົນເຂົ້າໃຈນຳກັນວ່າ ນັ້ນເປັນຜົນງານຂອງເຈົ້າຊີວິດລາວ. ຂໍໃຫ້ເບິ່ງຮູບເຈົ້າສີສະຫວ່າງວົງໄປເຊັນຮັບເອົາເອກະລາດລາວຢູ່ປາຣີ ປະເທດຝຣັ່ງ. ອີກອັນໜຶ່ງກໍໃຫ້ເຂົ້າໃຈວ່າໃນຕອນນັ້ນ ລາວເປັນປະເທດທຳອິດໃນປະເທດອິນໂດຈີນທີ່ໄດ້ເປັນເອກະລາດອອກຈາກຝຣັ່ງ. ຂໍຢ້ຳຄືນອີກບາດໜຶ່ງເພື່ອໃຫ້ຈື່ຈຳນຳກັນ. ປະເທດລາວເປັນປະເທດທຳອິດໃນປະເທດອິນໂດຈີນທີ່ໄດ້ເປັນເອກະລາດອອກຈາກຝຣັ່ງ. ຂະເໝນເປັນປະເທດທີສອງ, ສ່ວນແກວແມ່ນບໍ່ໄດ້ເປັນເອກະລາດເທື່ອ ເພາະຝຣັ່ງບໍ່ຍອມໃຫ້. ມີຫຼາຍຄົນບໍ່ຮູ້ວ່າປະເທດອິນໂດຈີນຢູ່ໃສ. ແຕ່ກ່ອນຈະອະທິບາຍກໍຂໍໂທດນຳທ່ານຜູ້ທີ່ຮູ້ແລ້ວ. ປະເທດອິນໂດຈີນແມ່ນປະເທດໃໝ່ທີ່ຝຣັ່ງຕັ້ງຂຶ້ນ, ຄືເອົາສາມຊາດ ຫຼື ສາມປະເທດ ຄື ປະເທດແກວ, ປະເທດລາວ ແລະ ປະເທດຂະເໝນໂຮມເຂົ້າກັນ, ແລ້ວໃສ່ຊື່ເປັນພາສາຝຣັ່ງວ່າ l'Indochine française ແປຕາມໂຕແມ່ນປະເທດອິນໂດຈີນຂອງຝຣັ່ງ. ຝຣັ່ງໄດ້ເອົາຮາໂນ້ຍເປັນເມືອງເອກ. ການທີ່ເລືອກເອົາຮາໂນ້ຍກໍເປັນເພາະຈະໄດ້ຄ້າຂາຍກັບຈີນສະດວກວ່ອງໄວຂຶ້ນ. ເມືອງເອກຮາໂນ້ຍນີ້ແມ່ນຕັ້ງຢູ່ເຂດແກວເໜືອທີ່ຕິດກັບດິນຈີນ. ການທີ່ໄດ້ເອີ້ນວ່າເຂດແກວເໜືອ ກໍເພາະຝຣັ່ງໄດ້ປັນປະເທດແກວໃຫ້ເປັນສາມເຂດຄື ແກວເໜືອເອີ້ນຊື່ໃຫ້ວ່າ ຕົງແກ້ງ, ແກວກາງເອີ້ນວ່າ ອັນນາມ ແລະ ແກວໃຕ້ເອີ້ນວ່າ ໂກຊັງຊິນ. ເມື່ອຕັ້ງປະເທດອິນໂດຈີນໄດ້ແລ້ວ, ຝຣັ່ງກໍສັ່ງໃຫ້ສີ່ເຂດຄື ເຂດແກວໃຕ້, ເຂດແກວກາງ, ເຂດຂະເໝນ ແລະ ເຂດລາວ ມາຂຶ້ນການຢູ່ຮາໂນ້ຍຂອງເຂດແກວເໜືອ. ຄຳວ່າຂຶ້ນການແປວ່າທຸກໆວຽກທີ່ເປັນທາງການ, ບໍ່ວ່າຈະເປັນເລື່ອງໃດກໍຕາມ, ແມ່ນຕ້ອງໃຫ້ມາຜ່ານຝຣັ່ງທີ່ຢູ່ຮາໂນ້ຍເສຍກ່ອນ. ບັດນີ້ຂໍກັບຄືນເລື່ອງຝ່າຍຂົວ ແລະ ພາສາຕ່າງປະເທດ. ຫຼັງຈາກເມືອງລາວໄດ້ເປັນເອກະລາດແລ້ວ, ກໍຮີບຟ້າວຍື່ນໃບສະໝັກຂໍເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ ເພື່ອໃຫ້ຊາວໂລກ ຫຼື ນານາຊາດ ໄດ້ຮັບຮູ້ເອກະລາດລາວຢ່າງເປັນເອກະສັນ. ເມື່ອຍື່ນແລ້ວກໍລໍຖ້າເອົາຄຳຕອບ. ແລ້ວ 2 ປີຕໍ່ມາ, ຄວາມປາດຖະໜາອັນນີ້ກໍສຳເລັດຜົນ, ຄືເມືອງລາວໄດ້ຖືກຮັບຮູ້ເປັນສະມາຊິກຂອງອົງການສະຫະປະຊາຊາດເປັນທາງການ ໃນວັນທີ 14 ເດືອນ 12 ຫຼື ເດືອນທັນວາ ປີ ຄ.ສ. 1955. ເມືອງລາວຈຶ່ງອົງອາດສະຫງ່າງາມ. ຄົນລາວທຸກຖ້ວນໜ້າກໍຮູ້ສຶກດີອົກດີໃຈ, ທັງຮູ້ສຶກພູມໃຈທີ່ໄດ້ເກີດເປັນຊາດລາວ. ນີ້ເປັນສາເຫດໃຫຍ່ທີ່ເຮັດໃຫ້ແກວເໜືອຄຽດແຄ້ນເຈົ້າຊີວິດລາວຫຼາຍທີ່ສຸດ. ການທີ່ແກວເໜືອຄຽດ ກໍເພາະແກວເໜືອມີຄວາມຝັນໃຫຍ່ ຄືຢາກເປັນເຈົ້າປົກຄອງປະເທດອິນໂດຈີນ. ແກວເໜືອຝັນຢາກປົກຄອງເມືອງລາວ, ຢາກປົກຄອງເມືອງຂະເໝນ, ຢາກປົກຄອງເຂດແກວກາງ ແລະ ຢາກປົກຄອງເຂດແກວໃຕ້ ຫຼັງຈາກຝຣັ່ງໜີອອກໄປແລ້ວ. ໃນຕອນນັ້ນແກວເໜືອຍັງຄິດອີກວ່າ ມີແຕ່ແກວເໜືອທີ່ແຂງແຮງກ່ອນໝູ່ ພໍທີ່ຈະເຈລະຈາເອົາເອກະລາດນຳຝຣັ່ງໄດ້. ສ່ວນເຂດອື່ນແມ່ນອ່ອນຫຼາຍ ເຮັດຫຍັງບໍ່ໄດ້ດອກ. ເວົ້າງ່າຍໆ ຖ້າເຂດອື່ນຢາກໄດ້ເອກະລາດ ກໍໃຫ້ມານຳກົ້ນແກວເໜືອພີ້. ແຕ່ບໍ່ເປັນດັ່ງແກວເໜືອຄິດ ເພາະເມືອງລາວ ເຈົ້າຊີວິດລາວ ບໍ່ໄດ້ຕ້ອງການແກວເໜືອຊ່ອຍ ຈຶ່ງໄປເຈລະຈາກັບຝຣັ່ງໂດຍກົງ ແລະ ຍັງເຮັດໄດ້ດີອີກ ຈົນຝຣັ່ງທີ່ສຸດເຈົ້າຍົດ ກໍໄດ້ຍອມມອບເອກະລາດໃຫ້ລາວເປັນຜູ້ທຳອິດ. ຂະເໝນທີ່ເຮັດແບບລາວກໍໄດ້ເອກະລາດເປັນຜູ້ທີສອງ. ສ່ວນແກວເໜືອທີ່ອ້າງແຕ່ວ່າໂຕເກັ່ງ ໂຕສະຫຼາດລື່ນໝູ່ ຝຣັ່ງຮອດບໍ່ເວົ້ານຳຈ້ອຍ. ນອກຈາກເຈົ້າຊີວິດລາວ ແລະ ເຈົ້າຊີວິດຂະເໝນບໍ່ຕ້ອງການແກວເໜືອຊ່ອຍແລ້ວ, ແກວກາງ ແລະ ແກວໃຕ້ທີ່ເປັນແກວຄືກັນກໍບໍ່ຕ້ອງການແກວເໜືອອີກ. ທັງແກວກາງ ແລະ ແກວໃຕ້ກໍມັກຢາກເປັນເອກະລາດແບບລາວ ແລະ ແບບຂະເໝນ, ຈຶ່ງຫາທາງແຍກໂຕເອງອອກຈາກແກວເໜືອທີ່ມັກຄອມມິວນິດ. ນີ້ຈຶ່ງເປັນສາເຫດໃຫຍ່ທີ່ເຮັດໃຫ້ແກວເໜືອຊັງເຈົ້າຊີວິດລາວຫຼາຍແທ້ໆ. ແກວເໜືອຄິດວ່າເປັນຍ້ອນເຈົ້າຊີວິດລາວນີ້ລະທີ່ເຮັດເປັນຕົວຢ່າງ ໄປເຈລະຈາກັບຝຣັ່ງໂດຍກົງ ບໍ່ຍອມຜ່ານແກວເໜືອ. ຖ້າເວົ້າເປັນພາສາຕະຫຼາດກໍແມ່ນ ເປັນຍ້ອນເຈົ້າຊີວິດລາວນີ້ລະທີ່ເປັນຫົວໂຈກພາເຂດອື່ນໄປເຈລະຈາກັບຝຣັ່ງໂດຍກົງ. ຈຶ່ງເຮັດໃຫ້ຄວາມຝັນຂອງແກວເໜືອທີ່ຢາກເປັນເຈົ້າຊີວິດອົງໃໝ່ປົກຄອງປະເທດອິນໂດຈີນແທນຝຣັ່ງ ພັງທະລາຍລົງແບບບໍ່ເປັນທ່າ. ບັດນີ້ກໍຢາກໃຫ້ຄົນລາວເຮົາທຸກຄົນໄດ້ຮູ້ແຈ້ງນຳກັນວ່າ ກະສັດລາວທີ່ຊ່າງເຈລະຈາກັບຝຣັ່ງຈົນໄດ້ເອກະລາດມາໃຫ້ເມືອງລາວນີ້ ແມ່ນເຈົ້າສີສະຫວ່າງວັດທະນາ ທີ່ຕອນນັ້ນເປັນອົງມົງກຸດລາຊະກຸມານ ແລະ ເປັນຕົວແທນຂອງພະລາຊະບິດາເຈລະຈາເອົາເອກະລາດລາວກັບຝຣັ່ງ. ສ່ວນທາງແກວເໜືອກໍໄປເຈລະຈາກັບຝຣັ່ງຄືກັນ ແລະ ກໍໄດ້ເຮັດແທ້ເຮັດວ່າ ແຕ່ບໍ່ພົບຄວາມສຳເລັດອັນໃດ. ອາດຈະເປັນຍ້ອນວ່າ ຝຣັ່ງກໍຮູ້ຕັບໄຕຂອງແກວເໜືອ ທີ່ບໍ່ໄດ້ຢາກໄດ້ແຕ່ເອກະລາດໃຫ້ແກວເໜືອເທົ່ານັ້ນ, ແຕ່ມີຄວາມທະເຍີະທະຍານຢາກເປັນເຈົ້າປົກຄອງປະເທດອິນໂດຈີນແທນຝຣັ່ງ. ດັ່ງນັ້ນ, ເຖິງແກວເໜືອຈະເຈລະຈາປານໃດ, ຝຣັ່ງກໍບໍ່ເຮັດນຳ ແລະ ບໍ່ພິຈາລະນາອັນໃດໃຫ້ອີກ. ຜູ້ນຳແກວເໜືອທີ່ໄປເຈລະຈາກັບຝຣັ່ງ ແລ້ວພົບແຕ່ຄວາມລົ້ມເຫຼວນີ້ ມີຊື່ວ່າ ໂຮຈິມິນ. ໃນສະໄໝນັ້ນ, ເມື່ອທຽບສີມືການເຮັດວຽກນຳບ້ານນຳເມືອງຂອງໂຮຈິມິນແລ້ວກໍເຫັນວ່າຫຼຸດເຈົ້າຊີວິດລາວຫຼາຍ, ທັງບໍ່ມີຫຼັກການ ແລະ ເຫດຜົນອີກ. ຄິດເບິ່ງແຕ່ວ່າຖ້າມີຫຼັກການຖືກຕ້ອງ, ເຫດໃດແກວກາງ ແລະ ແກວໃຕ້ ຂະໜາດເປັນແກວນຳກັນກໍຍັງແຍກໂຕອອກຈາກແກວເໜືອ? ແຕ່ບໍ່ຮູ້ວ່າເປັນຫຍັງ ທຸກມື້ນີ້ ພັກ ແລະ ລັດຈຶ່ງໄປຍົກຍໍໂຮຈິມິນຂຶ້ນ ໃຫ້ເປັນຄົນເກັ່ງກ້າສາມາດ, ສະຫຼາດຫຼັກແຫຼມ, ທັງໆທີ່ຄວາມເປັນຈິງແລ້ວ ຮອດບໍ່ທໍ່ສ່ຽວໜຶ່ງຂອງເຈົ້າຊີວິດລາວດ້ວຍຊ້ຳ. ຍ້ອນດັ່ງນີ້, ຄົນລາວຢູ່ທຸກຫົນທຸກແຫ່ງຂອງໂລກ ຈຶ່ງພາກັນສົງໄສວ່າ ຜູ້ນຳໃນພັກ ແລະ ລັດທີ່ປົກຄອງເມືອງລາວໃນປັດຈຸບັນນີ້ ຄືຈະບໍ່ແມ່ນຄົນລາວ ແລະ ບໍ່ໄດ້ຮັກຊາດລາວ, ບໍ່ຮັກເມືອງລາວແຕ່ຢ່າງໃດ, ທັງໄປນິຍົມຊົມຊອບແກວທີ່ເປັນຄົນຊາດອື່ນ. ມື້ໜ້າຈະເອົາເລື່ອງຂອງພວກເຈົ້າລາວໃນສະໄໝນັ້ນ, ເພິ່ນໄດ້ເຮັດຫຍັງແດ່ໃຫ້ຊາດ, ໃຫ້ບ້ານ, ໃຫ້ເມືອງ, ເພື່ອຈະໃຫ້ທຸກຄົນໄດ້ເຂົ້າໃຈເລື່ອງເມືອງລາວດີຂຶ້ນ. ສ່ວນມື້ນີ້ຂໍຕິດທ່ານຜູ້ຊົມໄວ້ກ່ອນ. ກ່ອນຈະກັບຄືນເວົ້າເລື່ອງການສຶກສາຂອງເມືອງລາວໃນສະໄໝຍັງມີເຈົ້າຊີວິດປົກຄອງ, ກໍຂໍປະຊາສຳພັນອັນໜຶ່ງໃຫ້ທ່ານຜູ້ຊົມໄດ້ຮູ້ຈັກເສຍກ່ອນ.ບັດນີ້ຂໍກັບຄືນເລື່ອງການສຶກສາໃນເມືອງລາວສະໄໝເກົ່າທີ່ຍັງມີເຈົ້າຊີວິດປົກຄອງຢູ່ວ່າເປັນຄືແນວໃດ. ພໍແຕ່ໄດ້ເອກະລາດ, ເມືອງລາວກໍຮີບຟ້າວຈັດໃຫ້ມີລັດຖະບານ ແລ້ວກໍຕັ້ງຫຼາຍກະຊວງຂຶ້ນ. ໃນຈຳນວນນີ້ກໍໄດ້ຕັ້ງກະຊວງໜຶ່ງໃຫ້ກຳກັບສະເພາະເລື່ອງການສຶກສາ, ເອີ້ນຊື່ໃຫ້ວ່າກະຊວງສຶກສາທິການ. ມີໜ້າທີ່ກຳກັບການຮຽນຂອງໂຮງຮຽນຕ່າງໆ ທຸກລະດັບທົ່ວປະເທດລາວ. ກະຊວງນີ້ເພິ່ນໄດ້ຈັດລະບົບການສຶກສາເປັນສອງຂະແໜງໃຫຍ່ຄື ການສຶກສາທາງໂລກ ແລະ ການສຶກສາທາງທຳ. ກໍຫວັງວ່າທຸກຄົນກໍຄົງຈະຮູ້ແລ້ວວ່າ ການສຶກສາທາງທຳ ເພິ່ນກໍໄດ້ຕັ້ງໂຮງຮຽນສາສະໜາສຳລັບພວກນັກບວດ ໂດຍມີພະສັງຄະລາດເປັນອົງນຳພາ. ແຕ່ໃນລາຍການຂອງພວກເຮົາມື້ນີ້ ແມ່ນຈະເວົ້າແຕ່ເລື່ອງການສຶກສາທາງໂລກ. ພວກເຈົ້າປົກຄອງເມືອງລາວໃນສະໄໝນັ້ນ ເພິ່ນໄດ້ຈັດລະດັບການສຶກສາທາງໂລກຂອງເມືອງລາວເປັນຂັ້ນຕອນດັ່ງຕໍ່ໄປນີ້ຄື ໜຶ່ງ ຂັ້ນປະຖົມສຶກສາໃຊ້ເວລາ 6 ປີ ຄືຈັດໃຫ້ມີ ປ.1 ຂຶ້ນໄປຮອດ ປ.6. ຄຳວ່າ ປ ແມ່ນປະຖົມ. ຂັ້ນປະຖົມນີ້ມີຫຼັກສູດການຮຽນ ແລະ ໄດ້ສອນເປັນພາສາລາວທັງໝົດ. ເມື່ອຮຽນຈົບກໍຈະໄດ້ໃບປະກາສະນີຍະບັດ. ຄົນລາວເພິ່ນມັກເອີ້ນວ່າຈົບແຊກ ເພາະພາສາຝຣັ່ງເພິ່ນເອີ້ນວ່າ certificat. ພາສາອັງກິດຂຽນຢາກຄືກັນ ແຕ່ອອກສຽງເປັນ certificate ແລະ ບໍ່ແມ່ນເວົ້າຍ້ອງເດີ້. ໂຮງຮຽນລາວສະໄໝເກົ່ານັ້ນ ເພິ່ນສອນແຂງ ຄືຖ້າຈົບ ປ.1 ຫຼື ຈົບປະຖົມໜຶ່ງຊື່ໆ ກໍສາມາດອ່ານອອກ ແລະ ຂຽນພາສາລາວໄດ້ແລ້ວ ເວັ້ນໄວ້ແຕ່ວ່າຜູ້ເປັນນັກຮຽນນັ້ນຂີ້ຄ້ານ. ສອງ ຂັ້ນມັດທະຍົມສຶກສາ. ທຳອິດຈັດເປັນ 6 ປີ, ແຕ່ຕໍ່ມາເພິ່ນໄດ້ປ່ຽນເປັນ 7 ປີ ແລະ ໄດ້ແບ່ງເປັນສອງພາກ ຄື ພາກຕົ້ນ ແລະ ພາກປາຍ. ພາກຕົ້ນແມ່ນເລີ່ມຕົ້ນ ມ.6. ຄຳວ່າ ມ ແມ່ນຫຍໍ້ມາຈາກມັດທະຍົມ. ມ.6 ນີ້ພາສາຝຣັ່ງເພິ່ນເອີ້ນວ່າ sixième ແລ້ວກໍນັບຖອຍຫຼັງແບບຝຣັ່ງຄື ມ.6 ມ.5 ມ.4 ມ.3. ພາສາຝຣັ່ງເພິ່ນເອີ້ນວ່າ sixième ແມ່ນ ມ.6, cinquième ແມ່ນ ມ.5, quatrième ແມ່ນ ມ.4 ແລະ troisième ແມ່ນ ມ.3. ທັງໝົດຂອງພາກຕົ້ນແມ່ນ 4 ປີ, ແຕ່ຕໍ່ມາເພິ່ນໄດ້ປ່ຽນໃຫ້ເປັນ 5 ປີ. ການທີ່ໄດ້ປ່ຽນມັດທະຍົມພາກຕົ້ນເປັນ 5 ປີ ກໍແມ່ນເພິ່ນໄດ້ເພີ່ມ ມ.6 ໃຫ້ເປັນ 2 ປີ ແລະ ໄດ້ເວົ້າຖອຍຫຼັງແບບຝຣັ່ງ ຄືໃຫ້ເລີ່ມຮຽນ sixième B ກ່ອນ ແລ້ວຈຶ່ງເຂົ້າ sixième A. ການທີ່ເພິ່ນແບ່ງ ມ.6 ເປັນ 2 ປີ ກໍເພາະເຫັນພວກນັກຮຽນທີ່ຈົບແຊກລາວແລ້ວ ເວລາມາເຂົ້າມັດທະຍົມກໍມີຄວາມລຳບາກຫຼາຍ ເພາະຂັ້ນມັດທະຍົມນີ້ ຫຼັກສູດການຮຽນ ແລະ ການສອນຈະເປັນພາສາຝຣັ່ງທັງໝົດ. ດັ່ງນັ້ນ ມ.6 ປີທີ 1 ຫຼື sixième B ແມ່ນເພິ່ນຕຽມນັກຮຽນໃຫ້ພ້ອມທາງພາສາຝຣັ່ງເສຍກ່ອນ ເພື່ອວ່າເວລາເຂົ້າ ມ.6 ປີທີ 2 ຫຼື sixième A ກໍຈະສາມາດຮຽນຕໍ່ໄປໄດ້ໂລດ. ອີກອັນໜຶ່ງກໍໃຫ້ເຂົ້າໃຈວ່າ ເຖິງຂັ້ນມັດທະຍົມຈະໃຊ້ພາສາຝຣັ່ງທັງໝົດ, ແຕ່ທາງການລາວກໍບໍ່ໄດ້ປະເລື່ອງພາສາລາວທີ່ເປັນພາສາຂອງຊາດ. ດັ່ງນັ້ນ ເພິ່ນຈຶ່ງໄດ້ຈັດຂະແໜງໜຶ່ງໃຫ້ສອນເລື່ອງອັກສອນສາດລາວ. ພາສາອັງກິດແມ່ນ Lao Literature, ພາສາຝຣັ່ງແມ່ນ Littérature Lao. ອາຈານລາວທີ່ສອນຂະແໜງນີ້ໃນສະໄໝນັ້ນກໍມີ ຍາພໍ່ງິ້ນ, ມະຫາຈັນອິນທຸພິລາດ ເປັນຕົ້ນ. ການທີ່ຈື່ຊື່ສອງອາຈານນີ້ໄດ້ ກໍເພາະໄດ້ເຂົ້າຮຽນນຳພວກເພິ່ນ. ນອກນີ້ແລ້ວ, ນັກຮຽນກໍຍັງໄດ້ເລືອກຮຽນພາສາອັງກິດອີກ, ເພາະໃນຕອນນັ້ນ ເມືອງລາວກໍເລີ່ມມີຄວາມຕ້ອງການຄົນລາວທີ່ຮູ້ພາສາອັງກິດແລ້ວ. ເມື່ອຮຽນຈົບມັດທະຍົມພາກຕົ້ນ ແລະ ເສັງອອກໄດ້ແລ້ວ, ກໍຈະໄດ້ປະລິນຍາບັດພາກຕົ້ນ, ພາສາຝຣັ່ງເພິ່ນເອີ້ນວ່າຈົບດິບໂປລມ, ພາສາອັງກິດແມ່ນຈົບດິບໂປລມາ. ຈາກນັ້ນກໍເຂົ້າຮຽນຕໍ່ມັດທະຍົມພາກປາຍ, ເລີ່ມຕົ້ນກໍເປັນ ມ.2 ແລ້ວກໍນັບຖອຍຫຼັງເປັນ ມ.1. ປີສຸດທ້າຍແມ່ນໄດ້ຮຽນພິເສດໜ້ອຍໜຶ່ງ ເພາະຕຽມໄປຮຽນຕໍ່ຢູ່ເມືອງຝຣັ່ງ. ມັດທະຍົມພາກປາຍນີ້ມີແຕ່ 2 ປີ. ເມື່ອເສັງຜ່ານແລ້ວກໍຈະໄດ້ໃບປະລິນຍາບັດພາກປາຍ, ພາສາຝຣັ່ງເພິ່ນເອີ້ນວ່າຈົບບັກກະໂລເຣຍ, ພາສາອັງກິດແມ່ນບັກກະໂລເຣຍດ. ແຕ່ສະໄໝນັ້ນ ເວົ້າແທ້ໆ ພວກທີ່ຈົບບັກຢູ່ເມືອງລາວ ແມ່ນທຽບເທົ່າກັບບັດເຊີເລີແລ້ວ, ເພາະທາງໂຮງຮຽນເພິ່ນສອນແຂງ. ນັກຮຽນລາວຈົບຢູ່ເມືອງລາວຈຶ່ງສາມາດໄປຮຽນຕໍ່ຢູ່ເມືອງຝຣັ່ງໄດ້ສະບາຍ. ໂຮງຮຽນມັດທະຍົມຢູ່ເມືອງລາວທີ່ດັງໃນສະໄໝນັ້ນກໍແມ່ນໂຮງຮຽນລີເຊຢູ່ວຽງຈັນ. ໂຮງຮຽນນີ້ແມ່ນຕັ້ງຢູ່ໃກ້ກັບອະນຸສາວະລີ ທີ່ດຽວນີ້ແນວລາວໄດ້ປ່ຽນເອີ້ນວ່າປະຕູໄຊນັ້ນລະ. ແລະ ຢາກບອກໃຫ້ຄົນລາວທີ່ຢູ່ເມືອງລາວ, ໂດຍສະເພາະພວກເຍົາວະຊົນລາວທຸກຄົນ ໃຫ້ຮູ້ວ່າປະຕູໄຊແມ່ນຝ່າຍຂົວເປັນຜູ້ສ້າງຂຶ້ນເດີ້, ບໍ່ແມ່ນແນວລາວສ້າງ. ແລະ ໃຫ້ຮູ້ອີກວ່າ ອະນຸສາວະລີນີ້ໄດ້ເລີ່ມສ້າງຂຶ້ນປີ ຄ.ສ. 1957 ຫຼັງຈາກທີ່ຝຣັ່ງໄດ້ມອບເອກະລາດໃຫ້ລາວແລ້ວ. ຂໍອະທິບາຍເລື່ອງອະນຸສາວະລີ ຫຼື ປະຕູໄຊນີ້ໜ້ອຍໜຶ່ງ. ການທີ່ຝ່າຍຂົວໄດ້ສ້າງອະນຸສາວະລີຂຶ້ນ ກໍເພື່ອລະລຶກເຖິງຄົນລາວເຮົາທຸກຄົນ, ທຸກເພດ, ທຸກໄວ, ທຸກລະດັບ ທີ່ໄດ້ເສຍຊີວິດກ່ອນໜ້າໄປແລ້ວ, ໂດຍທີ່ບໍ່ມີໂອກາດໄດ້ເຫັນເມືອງລາວເປັນເອກະລາດດັ່ງທີ່ປາດຖະໜາໄວ້ນັ້ນເລີຍ. ໝາຍຄວາມວ່າ ອະນຸສາວະລີໄດ້ສ້າງຂຶ້ນ ເພາະຄົນລາວໃນສະໄໝນັ້ນດີໃຈຫຼາຍທີ່ໄດ້ອອກຈາກແອກປົກຄອງຂອງຝຣັ່ງ, ແຕ່ກໍບໍ່ເຄີຍລືມຄົນລາວທຸກຄົນ, ທຸກເພດ, ທຸກໄວ, ທຸກລະດັບ ທີ່ໄດ້ເສຍຊີວິດຢູ່ບົນຜືນແຜ່ນດິນລາວ, ທັງຮູ້ບຸນຄຸນຜູ້ທີ່ໄດ້ອຸທິດຊີວິດເລືອດເນື້ອໃຫ້ແກ່ຊາດ, ແກ່ບ້ານ, ແກ່ເມືອງ. ດັ່ງນັ້ນ ເພິ່ນຈຶ່ງເອີ້ນຊື່ໃຫ້ວ່າອະນຸສາວະລີ, ແປວ່າສະຖານທີ່ທີ່ລະລຶກເຖິງ. ພາສາອັງກິດເອີ້ນວ່າ Memorial ຫຼື Monument to the Dead, ພາສາຝຣັ່ງແມ່ນ Monument aux Morts. ອີກອັນໜຶ່ງກໍຢາກໃຫ້ທຸກຄົນຮູ້ຈັກນຳກັນວ່າ ທຶນທີ່ສ້າງອະນຸສາວະລີນີ້ແມ່ນອາເມລິກາ ທີ່ແນວລາວເອີ້ນໃຫ້ວ່າຈັກກະພັດນັ້ນລະ. ມີຜູ້ໃດຍັງຈື່ໄດ້ບໍ່? ຕອນທີ່ແນວລາວເຂົ້າຍຶດອຳນາດຄຸມວຽງຈັນໃໝ່ໆນັ້ນ, ແນວລາວໄດ້ດູຖູກອະນຸສາວະລີແຫ່ງນີ້, ທັງຈາຈະມ້າງຖິ້ມ, ເພາະເພິ່ນວ່າເປັນຂອງພວກປະຕິການ, ພວກຈັກກະພັດທີ່ຂາຍຊາດ, ຂາຍບ້ານ, ຂາຍເມືອງ. ແລ້ວເຮັດໃດໃນຕອນນີ້ ແນວລາວຈຶ່ງໜ້າບໍ່ອາຍ ມາປ່ຽນຊື່ອະນຸສາວະລີເປັນປະຕູໄຊ? ທັງຍັງອ້າງອີກວ່າໂຕເອງເປັນຜູ້ສ້າງອີກ ເພາະໄດ້ໄຊຊະນະພວກຈັກກະພັດ. ຈຶ່ງຢາກໃຫ້ຄົນລາວທຸກຄົນ ທຸກເພດທຸກໄວ ທີ່ຢູ່ເມືອງລາວໃນປັດຈຸບັນ ໄດ້ຮັບຮູ້ຄວາມຈິງອັນນີ້ນຳກັນ. ເພາະຖ້າພວກເຮົາຮັບຄວາມຈິງໄດ້ແລ້ວ, ຂັ້ນຕໍ່ໄປກໍຈຶ່ງຈະມີການປ່ຽນແປງຂຶ້ນ. ໃຫ້ຮູ້ອີກວ່າການສຶກສາຢູ່ໃນເມືອງລາວສະໄໝນັ້ນ ບໍ່ມີການຈ້າງການເຊກັນ, ບໍ່ວ່າຈະຢູ່ໃນລະດັບໃດ, ທຸກຄົນແມ່ນແຂ່ງກັນຮຽນ ແລະ ຮຽນແທ້ຮຽນວ່າ. ຖ້າຜູ້ໃດເສັງໄດ້ ກໍແມ່ນໄດ້ດ້ວຍຄວາມສາມາດແທ້ໆ. ທາງລັດຖະບານເພິ່ນກໍເອົາໃຈໃສ່ເລື່ອງການສຶກສາເປັນພິເສດ ຄືເພິ່ນຈັດໂຮງຮຽນໃຫ້ໂດຍທີ່ນັກຮຽນບໍ່ໄດ້ຈ່າຍຄ່າໂຮງຮຽນ, ບໍ່ວ່າຈະເປັນຂັ້ນປະຖົມ ຫຼື ຂັ້ນມັດທະຍົມ. ພໍ່ແມ່ກໍມີຈ່າຍເລັກນ້ອຍ ເຊັ່ນ ປຶ້ມຂຽນ, ສໍ, ປາກກາ ເປັນຕົ້ນ, ແຕ່ສ່ວນໃຫຍ່ໆແມ່ນລັດຖະບານເພິ່ນຮັບພາລະໝົດແລ້ວ. ການຕໍ່ມາ ລັດຖະບານເພິ່ນກໍຍັງຈັດໃຫ້ມີການສຶກສາຊັ້ນສູງ ລະດັບມະຫາວິທະຍາໄລຂຶ້ນໃນເມືອງລາວ ເຊັ່ນ ໂຮງຮຽນກົດໝາຍ, ໂຮງຮຽນແພດສາດ ເປັນຕົ້ນ. ແຕ່ລະດັບສູງນີ້ ລັດຖະບານກໍຍັງເປັນຜູ້ຮັບຄ່າໃຊ້ຈ່າຍທັງໝົດອີກ ແລະ ຍັງຈັດໃຫ້ມີທຶນການຮຽນໃຫ້ນັກຮຽນທຸກຄົນອີກນຳ. ຊຶ່ງຈະໄດ້ອະທິບາຍໃນຕອນທີ 2 ໃນລາຍການຝ່າຍຂົວ ແລະ ພາສາຕ່າງປະເທດຂອງມື້ຕໍ່ໄປ. ທ່ານຜູ້ຊົມທັງຫຼາຍ, ຂ້າພະເຈົ້າໄດ້ສັນຍານເຕືອນໃຫ້ບອກໃຫ້ຮູ້ວ່າ ເວລາຂອງລາຍການຂອງພວກເຮົາສຳລັບມື້ນີ້ໃກ້ຈະຈົບລົງແລ້ວ. ກຳລັງມ່ວນດີເນາະ? ຍ້ອນວ່າລາຍການມື້ນີ້ເປັນລາຍການໃໝ່ ຈຶ່ງເສຍເວລາແນະນຳກັນໜ້ອຍໜຶ່ງ, ເລີຍຍັງບໍ່ທັນໄດ້ຕອບຄຳຖາມທີ່ຖາມວ່າ ເປັນຫຍັງເຈົ້າຊີວິດ ແລະ ຝ່າຍຂົວຈຶ່ງສົ່ງເສີມການຮຽນພາສາຝຣັ່ງ ຖ້າບໍ່ຢາກເປັນຂີ້ຂ້າຝຣັ່ງ? ແຕ່ບໍ່ເປັນຫຍັງ, ຕອນທີ 2 ຕໍ່ໄປ ທ່ານຜູ້ຊົມກໍຈະໄດ້ຄຳຕອບ. ໃນໄລຍະທີ່ລໍຖ້າເບິ່ງຕອນຕໍ່ໄປນີ້ ກໍໃຫ້ທ່ານຜູ້ຊົມລອງຕອບຄຳຖາມກ່ອນກະໄດ້. ເວລາພວກເຮົາສະເຫຼີຍຄຳຕອບໃນຕອນຕໍ່ໄປ ກໍຈະໄດ້ຮູ້ວ່າໂຕເອງຕອບຖືກຫຼືບໍ່. ແຕ່ກ່ອນຈະອຳລາພາຈາກທ່ານຜູ້ຊົມໃນມື້ນີ້ ກໍຢາກອະທິບາຍໃຫ້ທ່ານຜູ້ຊົມຮູ້ເສຍກ່ອນວ່າ ລາຍການທີ່ໄດ້ອອກໃນມື້ນີ້ໃຫ້ຖືວ່າເປັນການທົດລອງຢັ່ງສຽງເທົ່ານັ້ນ. ການທີ່ໄດ້ຢັ່ງສຽງກໍເພາະຍັງບໍ່ຮູ້ວ່າຈະເປັນໄປໄດ້ບໍ່, ເພາະພວກເຮົາມີບັນຫາເປັນຄືດັ່ງນີ້. ໜຶ່ງ, ຍັງບໍ່ທັນຮູ້ເທື່ອວ່າຈະມີຜູ້ເບິ່ງລາຍການຂອງພວກເຮົາບໍ່. ຖ້າບໍ່ມີຜູ້ໃດເບິ່ງ ກໍໝາຍຄວາມວ່າພວກເຮົາກໍຈະບໍ່ໄດ້ເຮັດອີກຕໍ່ໄປ, ເພາະເປັນການເສຍເວລາຊື່ໆ. ທຸກຄົນທີ່ມາຊ່ອຍກັນຈັດລາຍການນີ້ ແມ່ນອາສາສະໝັກ, ຄືສະຫຼະເວລາ, ສະຫຼະຄວາມຄິດ, ແຕ່ພວກເຮົາຍັງຈົນຫຼາຍ, ຄືບໍ່ມີເງິນຈ່າຍຄ່າອອກອາກາດ ຫຼື ຄ່າແອທາຍໃຫ້ທາງສະຖານີເພິ່ນ. ສອງ, ຖ້າມີຜູ້ເບິ່ງລາຍການຂອງພວກເຮົາແລ້ວບອກວ່າບໍ່ມັກເດີ້, ພວກເຮົາກໍຈຳເປັນຈະໄດ້ເຊົາ ແລະ ຈະບໍ່ໄດ້ເຮັດອີກຕໍ່ໄປ. ສາມ, ແຕ່ຖ້າຫາກວ່າມີຜູ້ເບິ່ງລາຍການຂອງພວກເຮົາແລ້ວບອກວ່າມັກ ແລະ ຢາກໃຫ້ມີຕໍ່, ກໍສະເໜີໃຫ້ພວກທ່ານ, ຖ້າບໍ່ເຫຼືອບ່າກວ່າແຮງ, ກໍມາຊ່ອຍເປັນສະປອນເຊີໃຫ້ພວກເຮົາໄດ້ຄົ້ນຄວ້າ ແລະ ຈັດລາຍການລາວ PPF ໃຫ້ມີອີກຕໍ່ໄປ. ທາງຄະນະພວກເຮົາຄິດວ່າ ຖ້າມີພວກທ່ານຊ່ວຍເຫຼືອພຽງເລັກນ້ອຍ, ພວກເຮົາກໍຈະດຳເນີນຕໍ່ໄປໄດ້, ເພາະມີໃຈມັກຢູ່ແລ້ວ. ຖ້າທ່ານຕ້ອງການຕິຊົມ, ກໍໃຫ້ໂທລະສັບຫາ 469-219-1012 ຫຼື ຖ້າຈະຊື້ປຶ້ມໄປອ່ານ, ກໍໃຫ້ໂທລະສັບຫານຳເບີ 714-312-0047. ຖ້າພວກເຮົາບໍ່ທັນຮັບສາຍ, ກໍໃຫ້ອັດສຽງໄວ້ໂລດ ແລະ ຢ່າລືມບອກໂທລະສັບຂອງທ່ານນຳ. ແລ້ວພວກເຮົາຈະໂທລະສັບກັບຄືນໃນເວລາອັນສົມຄວນ. ກ່ອນຈະຈາກກັນ, ຂ້າພະເຈົ້າກໍຂໍສະຫຼຸບເລື່ອງທີ່ໄດ້ເວົ້າມາໃນມື້ນີ້. ທຳອິດກໍຫວັງວ່າທຸກຄົນຈະໄດ້ຮູ້ບັນຍາກາດຂອງເມືອງລາວຕອນມີເຈົ້າຊີວິດປົກຄອງ. ເມືອງລາວໃນສະໄໝເກົ່າແມ່ນໃຊ້ຫຼັກການປົກຄອງປະເທດ ແລະ ມີຕົວບົດກົດໝາຍຮັບຮອງສິດທິໃຫ້ປະຊາຊົນລາວ, ບໍ່ໄດ້ເປັນບ້ານປ່າເມືອງເຖື່ອນ ຄືດັ່ງແນວລາວກ່າວຫາໃຫ້ນັ້ນ. ຄົນລາວໃນສະໄໝເກົ່າບໍ່ມີຜູ້ໃດຄິດ ຫຼື ຝັນຢາກເປັນຂີ້ຂ້າຄົນຊາດອື່ນ. ເຈົ້າຊີວິດລາວກໍເຮັດວຽກໜັກ ເພາະຕ້ອງໄດ້ເຮັດທຸກວິທີເພື່ອປົດແອກເມືອງລາວອອກຈາກການກົດຂີ່ຂອງຄົນຊາດອື່ນ, ໂດຍໃຫ້ມີການສູນເສຍໜ້ອຍທີ່ສຸດ. ວິທີການຂອງເຈົ້າຊີວິດລາວນີ້ເປັນວິທີດີຫຼາຍ, ຄືລາວໄດ້ອອກຈາກຝຣັ່ງເປັນເອກະລາດແບບລະມຸນລະໄມ, ລາບລື່ນດີ, ແບບພາສາອັງກິດເອີ້ນວ່າ smoothly ຫຼື ພາສາຝຣັ່ງເອີ້ນວ່າ doucement ແບບນັ້ນລະ. ສຳຄັນສຸດແມ່ນປະຊາຊົນລາວບໍ່ໄດ້ເສຍເລືອດເນື້ອຊີວິດ ຫຼື ຊັບສິນເງິນທອງອັນໃດໃນການໄດ້ເອກະລາດອອກຈາກຝຣັ່ງເທື່ອນີ້. ການທີ່ເປັນດັ່ງນີ້ກໍເພາະເຈົ້າຊີວິດລາວເພິ່ນຮັກປະຊາຊົນລາວແບບຜູ້ເປັນພໍ່ຮັກລູກ ແລະ ເຮັດທຸກສິ່ງທຸກຢ່າງເພື່ອອະນາຄົດຂອງປະຊາຊົນລາວ. ພໍແຕ່ໄດ້ເອກະລາດປັບ, ສິ່ງທຳອິດທີ່ເຈົ້າຊີວິດລາວຟ້າວເຮັດກໍແມ່ນສົ່ງເສີມໃຫ້ປະຊາຊົນລາວມີການສຶກສາແບບຖືກຕ້ອງ ແລະ ໃຫ້ມີລະດັບທຽບເທົ່າ ຫຼື ແຂ່ງກັບຊາດອື່ນໄດ້ອີກ. ເມື່ອເມືອງລາວໄດ້ເປັນສະມາຊິກຂອງອົງການສະຫະປະຊາຊາດເປັນທາງການແລ້ວ, ກໍຄືມີໜ້າມີຕາທຽມເທົ່າຊາດອື່ນ. ນີ້ເປັນຜົນສຳເລັດອັນງົດງາມຂອງເຈົ້າຊີວິດລາວທີ່ແກວເໜືອຍອມຮັບບໍ່ໄດ້. ໃນຕອນຕໍ່ໄປຂອງລາຍການລາວ PPF ກໍຈະໄດ້ເວົ້າເລື່ອງການສຶກສາຂອງເມືອງລາວໃນສະໄໝເກົ່າຕໍ່ ເພື່ອຢາກໃຫ້ເຍົາວະຊົນລາວທີ່ຢູ່ໃນເມືອງລາວປັດຈຸບັນໄດ້ປຽບທຽບໃສ່ກັບສະໄໝນີ້ວ່າມີການແຕກຕ່າງກັນບໍ່. ນອກຈາກນັ້ນກໍຈະໄດ້ເວົ້າເລື່ອງຝ່າຍຂົວທີ່ຖືກແນວລາວກັ່ນແກ້ງວ່າມີຫຍັງແດ່. ເພາະໃນສະໄໝນັ້ນແນວລາວແມ່ນບໍ່ຢາກໃຫ້ຄົນລາວຝ່າຍຂົວໄດ້ມີການສຶກສາ. ກ່ອນຈະຈາກກັນ ກໍຢາກໃຫ້ທຸກຄົນໄດ້ຮູ້ວ່າ ທ່ານ ດຣ. ຄຳ ໄດ້ເປັນຜູ້ຊ່ອຍພວກເຮົາເອົາລາຍການໃໝ່ລາວ PPF ນີ້ອອກອາກາດໃຫ້ທຸກຄົນໄດ້ຊົມເບິ່ງໃນມື້ນີ້. ດັ່ງນັ້ນ ທາງຄະນະພວກເຮົາຈຶ່ງຂໍຂອບໃຈທ່ານ ດຣ. ຄຳ ໃນໂອກາດນີ້ ແລະ ກໍຈະພະຍາຍາມໃຫ້ລາຍການລາວ PPF ດີຂຶ້ນເລື້ອຍໆ. ເວລາຂອງພວກເຮົາກໍໝົດສິ້ນແລ້ວ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກລາຍການລາວ PPF ຈຶ່ງຂໍອຳລາທ່ານຜູ້ຊົມທຸກຄົນ ທຸກເພດທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ຢ່າລືມພົບລາຍການລາວ PPF ຂອງພວກເຮົາອີກໃນຕອນຕໍ່ໄປ. ຂໍຂອບໃຈທຸກຄົນ. ລາກ່ອນ, au revoir ແລະ goodbye.